ທຸກຄົນ ທາງຂຶ້ນພູ ທາງເຂົ້າປ່າເຮົາກໍເປັນແບບວ່າມັນຊັນ ມີແຕ່ຫີນ ເຫັນບໍ່ນີ້? ຊັ້ນນີ້ມີແຕ່ຫີນ ແບບວ່າເປັນຫີນ ມັນບໍ່ມີດິນເລີຍນະ. ຊັ້ນກໍໃຫ້ເຮົາໄກ່ປ່າໃສ່ບ່ວງນະ ມັນຕ້ອງໃສ່ແບບເປັນມັດໃສ່ເງົາໄມ້ໄວ້. ໂອ້ ທາງຂຶ້ນເດ້ພຸ້ນ ມີແຕ່ຫີນພຸ້ນ. ຝົນຕົກນ້ຳໄຫຼຫຼາກເລີຍແຖວນີ້ ໄຫຼຫຼາກລົງມາພີ້ ພຸ້ນ ລົງລຸ່ມພຸ້ນ. ມາທ່ຽວຜູ້ດຽວມື້ນີ້ ເດີນທາງເລາະປ່າຜູ້ດຽວ. ເອົາ ເລາະຂຶ້ນພຸ້ນແຫຼະ ແຖວພຸ້ນແຫຼະ ພຸ້ນ ແຖວປ່າບ່ອນນ້ອຍ ບ່ອນຈັນໃສ່ແຫ້ວທາງພຸ້ນແຫຼະ. ໃສ່ແຫ້ວໄປເລື້ອຍໆ ແລ້ວວ່າເຮົາໃສ່ໄປແລ້ວ ມື້ເຊົ້າແລ້ວໄປຢາມ ຕອນແລງໄປຢາມຊີ້ນະ ພໍໄດ້ແກ້ໄຂແຕ່ລະມື້ໄປ ເພາະວ່າບໍ່ມີອາວຸດເດ້ ບໍ່ມີເຂົ້າ ບໍ່ມີນ້ຳນະ. ລຸ້ນກັນນະ ທາງຍ່າງທາງຂຶ້ນນີ້ເບິ່ງ ຂຶ້ນໃສດີ. ຊັນເປັນຊັນເລີຍ ເປັນພູເຂົາກັນໄດ໋ພຸ້ນ. ທາງນັ້ນກໍເປັນພູ ທາງນັ້ນກໍໄດ້ພຸ້ນ ລົງພູອີກ ຄ້ອຍນີ້. ຫາທາງຂຶ້ນກ່ອນເດີ. ປາດ ທາງຊັນອີ່ຫຼີນີ້. ນີ້ຫາບ່ອນຂຶ້ນ ມັນຂຶ້ນໄດ້ນີ້ແຫຼະ ຫາບ່ອນຂຶ້ນໄດ້ງ່າຍໆຊະ. ໂອ້ ມັນຊັນໆ ຄັນຝົນຕົກແລ້ວປະຫຼາດລື່ນໄດ້ ມື່ນໄດ້ທ່ານ. ຂຶ້ນຫາບ່ອນນ້ອຍໃສ່ໄກ່ປ່າ. ປາດ ເຮີ້ຍ ທາງຂຶ້ນລຳບາກແດ່ທຸກຄົນ. ໄປໃສ່ ໄປດັກປາ ດັກໄກ່ປ່າກ່ອນ ຊິໄດ້ຫຼືບໍ່? ໂອ້ ນີ້ ແຖວນີ້ໄກ່ປ່າມັນມີ ແຖວເທິງນີ້ ແຖວປ່າບຸມໄມ້ແຖວນີ້ ມັນມັກຢູ່ແຖວນີ້. ເຮົາກໍຕ້ອງຕຽມບ່ວງ ນີ້ ຕຽມເຊືອກນີ້ແຫຼະ ອາວຸດ. ກະວ່າຢູ່ 1 ເດືອນ ຊິລອດຫຼືບໍ່? ຢູ່ 1 ເດືອນຈະລອດໄໝ? ມາລອງລຸ້ນດູໄປນຳກັນ. ຫາທາງຂຶ້ນກ່ອນ. ເບິ່ງ ຊິຫາເລາະເບິ່ງແຖວນີ້ ມີບໍ່ຮັງໄກ່ປ່າແຖວນີ້. ຍາມນີ້ມັນຈະເລີ່ມຊິໄຂ່ແລ້ວເດ້ ຍາມໃກ້ລະດູຝົນໜ້ອຍໜຶ່ງເດ້ ກໍບໍ່ໃກ້ດອກ ແຕ່ວ່າໝອກເຂົ້າມາແລ້ວ ລະດູຝົນ. ແຕ່ພວກໄກ່ປ່ານະ ໄກ່ແມ່ມັນຈະມາໄຂ່ແບບນີ້ນີ້ ມັນບໍ່ໄຂ່ໄດ້ ບໍ່ ມັນຈະລົງມາໄຂ່ນຳເຫງົາອັນນີ້ ຕາມຄິດຕາມເດົາ ແຕ່ບໍ່ເຄີຍໄດ້ເຫັນດອກ ແຕ່ວ່າພຸ້ນ ແຕ່ວ່າເດົາກໍຊິແມ່ນ ໜ້າຊິໄຂ່ຕາມນີ້ນີ້. ລອງເລາະໆ ສ່ອງໆ ມັນກ່ອນ ເພື່ອມີໄດ້ຮັງໄກ່ປ່າ. ເວົ້າບໍ່ໄດ້ເດ້ ເລາະເບິ່ງກ່ອນ. ແຕ່ວ່າມັນຈັນເດົານີ້ ໜ້າຈະເປັນປະມານນີ້ແຫຼະ ໄກ່ປ່າຢູ່ ໄກ່ປ່າລົງມາໄຂ່ນະ ຊິເປັນໄປແບບນີ້ແຫຼະນີ້ ແບບຊີ້ ຕາມປ່າເຜັກນີ້ ມັນຈະໄຂ່ເປັນລັງເລັກໆຢູ່ ມັນບໍ່ໄດ້ທຳກວ້າງເດ້ລະ ມັນກົວສັດປ່າເຫັນ ຫຼືກົວຄົນມະນຸດເຫັນ. ຕ້ອງແບບນີ້ ໄກ່ປ່າມັນມັກໄຂ່ແບບນີ້ ນີ້ໆ ຕາມແບບຊີ້ນີ້ ເຈົ້າລັອກແກແລັກແບບຊີ້ນີ້ ມັນໄຂ່ນີ້. ແຕ່ລຸ້ນນຳກັນວ່າມັນບໍ່ເຫັນດອກ ແຕ່ວ່າຫາເບິ່ງເຜື່ອມັນເຫັນ. ແຕ່ພຸ້ນແຫຼະ ຊິໃສ່ແຫ້ວຢູ່ເທິງພຸ້ນແຫຼະ ບ່ອນໄກ່ປ່າຫຼາຍໆພຸ້ນແຫຼະ. ໃນເມື່ອມື້ນີ້ບໍ່ໄດ້ຫາດອກ ຮັງໄກ່ນະ ໄປຫາໃສ່ບ່ວງກ່ອນ. ຫາເຂົ້າໃສ່ບ່ວງທຸກຄົນ ພໍໄດ້ຍາມມື້ເຊົ້າ ພໍໄດ້ມີອາຫານ ພໍໄດ້ມີອາຫານການກິນຂຶ້ນມາໜ້ອຍ. ມື້ລະໂຕຍັງດີ ໄກ່ປ່າຍັງບໍ່ໄດ້ນະ. ແຕ່ຍັງບໍ່ວາຍ ຍັງອີກລຸ້ນເບິ່ງຮັງໄກ່ຢູ່ ຍັງຢູ່ລຸ້ນເບິ່ງຮັງໄກ່ຢູ່ ບໍ່ມີເຈີຮັງໄກ່ປ່າ. ໄກ່ປ່າຫຼາຍຢູ່ທາງນີ້ ປ່າມັນກວ້າງໄກພຸ້ນ. ນີ້ ພີ້ ທາງຂຶ້ນພູພີ້ ລົງພູ ແລ້ວກໍຂຶ້ນພູອີກພຸ້ນ. ພູໜ້ອຍນະ ເຫັນບໍ່ພຸ້ນ ໄກໆພຸ້ນ ເຫັນບໍ່ພຸ້ນ. ຂຶ້ນພູລົງພູ ຂຶ້ນລົງພູ ກວ່າຈະຮອດນີ້ບໍ່ແມ່ນງ່າຍ. ມາກໍເລີຍແບບ ມາແບບຊິອອກ ຊິກັບໄປກໍອອກທາງໃຫຍ່ພຸ້ນ ທາງໝູ່ບ້ານນ້ອຍໆພຸ້ນ. ໝົດມື້ ຄັນລົງທາງກໍແຫ້ງແລ້ວເລີຍ ບໍ່ຈັກທາງເລີຍ ຫຼົງປ່າໄປເລີຍ. ແຕ່ຕ້ອງມາກໍເຫັນໝູ່ ແຕ່ວ່າຕ້ອງມີສະບຽງອາຫານກ່ອນ ໃສ່ຖົງ ໃສ່ຖົງແລ້ວກໍຄ່ອຍກັບໄປຢູ່ຈຸດນັ້ນ ແລ້ວກໍຫາກິນແຖວນັ້ນອີກ ນອນພັກຄືນກ່ອນ ແລ້ວກໍຕື່ນນອນກໍໄປອີກ ໄປອີກ ໄປຊັ້ນແຫຼະ. ຕ້ອງມີອາຫານກ່ອນ ມີໄກ່ຈັກໂຕສອງໂຕໃສ່ຖົງ ແລ້ວກໍມີນ້ຳ ໄປ ຕຸກໆຕຸກໆ ພາຍໄປ ກິນໄປນຳ ພັກຜ່ອນໄປນຳ ຕ້ອງຫາທາງອອກໄດ້ພຸ້ນແຫຼະ ມັນບໍ່ງ່າຍ. ຖ້າຊິອອກໄປໂລດນີ້ ຢ້ານແບບຫິວ ຫິວນ້ຳຫິວເຂົ້າ ແລ້ວກໍຊິຄ່ຳມືດປຶດຕາມາ ຍຸງກັດຍຸງກິນອີກລຳບາກ. ແຕ່ວ່າຕ້ອງ ກ່ອນຊິອອກຈາກປ່ານີ້ຕ້ອງຫາອາຫານກ່ອນນະ ຂຶ້ນເທິງກ່ອນ ຂຶ້ນເທິງພຸ້ນ. ແຕ່ວ່າແຖວນີ້ໜ້າຊິມີໄກ່ປ່າແມ່ ໂຕແມ່ໄຂ່ແຖວນີ້. ດຽວມື້ໜ້າບ່າວນ້ອຍຊິມາຫາອີກ ຫາໄກ່ປ່າໄຂ່ນະ. ແຕ່ຕອນນີ້ຫາ ຈະພາຫາຂຶ້ນໄປເຮັດແຮ້ວເຮັດບ່ວງໄກ່ປ່າກ່ອນ ເພື່ອໄດ້ຍາມອື່ນເຊົ້າກ່ອນ ຂຶ້ນພູກ່ອນ. ປີນພູອີກແລ້ວ ຂຶ້ນພູລົງພູ ປີນພູຂຶ້ນພູລົງພູນີ້ແຫຼະ ໝ່ອງທຳມາຫາກິນ ການເອົາຢູ່ລອດພາຍໃນ 1 ເດືອນຈະລອດບໍ່? ລອດໄດ້ຖືວ່າດີ. ຜູ້ໃດກໍບໍ່ເຄີຍມາດອກ ມາເຮັດແບບນີ້ນະ ມາຫາຄວາມຢູ່ລອດນະ ບໍ່ມີດອກ ມີແຕ່ມາຫາກິນແລ້ວກໍເມືອ ແລ້ວກໍເຂົາຮູ້ຈັກທາງແລ້ວເຂົາກໍໃຫ້ລົດ ເຂົາກໍເມືອ ຍ່າງເດີນທາງກັນເມືອ ເບິດມື້ເພື່ອຈະຮອດຊີວິດ. ມາລຸ້ນກ່ອນ ເຮັດແຮ້ວໃສດີເນາະ ມີແຕ່ບ່ອນເໝາະໆເລີຍນະ ມີແຕ່ບ່ອນເໝາະເຮັດແຮ້ວແຖວນີ້ ເໝາະດີ. ເມື່ອຍ ແຕ່ວ່າມັນທາງຊັນເດ້ ຕ້ອງໄດ້ປີນໄດ້ໄປ. ເບິ່ງເຂົ້າໄປຊຶກເລິກກວ່ານີ້ກ່ອນ ດູທາງເຂົ້າປ່າ ເປັນຕາມີໄກ່ປ່າຫຼາຍເດ້ແຖວນີ້. ທາງດີອີ່ຫຼີ ເໝາະດີນີ້ ຫາໄກ່ປ່າ. ມື້ວານມາເລາະແລ້ວ ວານນີ້ ມາເລາະແລ້ວວານນີ້ ເລາະກໍເປັນຕາ ມີແຕ່ໝ່ອງໄກ່ປ່າສະຫຼາຍເດ້ລະ. ຄືວ່າປ່າແຫ່ງນີ້ປ່າບໍ່ມີຄົນມານະ ຄົນບໍ່ຄ່ອຍເດີນມາສາຍນີ້ ມັນພູເຂົາ ມັນຂຶ້ນມາກວ່າຊິຮອດ ແຕ່ຂຶ້ນແຕ່ເຊົ້າຈົນຄ່ຳຈຶ່ງໄດ້ຮອດ ຄັນຂຶ້ນຊ້ານີ້ກໍລະດັບມື້ ມື້ກວ່າໆຈຶ່ງຂຶ້ນຮອດ. ນີ້ ບ່ອນໄກ່ປ່າສະມີໝົດ ມີຢູ່. ຈັ່ງໃດກໍມາລຸ້ນນຳກັນວ່າຊິໃຊ້ໄດ້ ມື້ເຊົ້ານີ້ຊິຢາມ ມາເບິ່ງນຳກັນ. ໂອ້ ເໝາະອີ່ຫຼີນີ້ ໂຕນີ້ ເໝາະອີ່ຫຼີແຖວນີ້. ໄດ້ເລື່ອງ ປ່າເລີຍ. ມື້ນີ້ກໍເຂົ້າປ່າຄືເກົ່າ ມາໃສ່ແຮ້ວໄກ່ປ່າ. ມາລຸ້ນກັນວ່າຊິຖືກຫຼືບໍ່ມື້ນີ້. ຮະ ໃສ່ໄວ້ປະມານສອງສາມຫຼັງເຊົ້ານີ້. ຫາທາງກ່ອນ ຮູ້ຈຸດໝ່ອງໃສ່ ໃສ່ແຖວໃດແຫຼະ. ໂອ້ ລົມມາເຫັນບໍ່? ລົມຕີແຕ່ໃຕ້ພູ ລົມປິ່ນຮອດເທິງ ພັດບຶ້ນເລີຍ. ໂອ້ ລົມໃກ້ຊິຄ່ຳແລ້ວບັດນີ້. ສ່ອງລົງໄປລຸ່ມພຸ້ນ ມີແຕ່ທາງໄປພຸ້ນກໍພູ ໄປໃດກໍພູ ທາງຕັນໝົດ ໄປໃສກໍໄດ້ ມີແຕ່ປ່າກັບປ່າໄປເລື້ອຍໆ. ເອົາຄວາມຢູ່ລອດ 1 ເດືອນ ຊິລອດຫຼືບໍ່? ຖ້າລອດໄດ້ກໍຂອບຄຸນ ຂອບຄຸນເຈົ້າຂອງນະວ່າ ແລະ ຂອບຄຸນ FC ທີ່ເຂົ້າມາເບິ່ງກັນແລ້ວກັນເດີ ຂອບຄຸນຫຼາຍໆນະ. ຫາໝ່ອງໃສ່ໄກ່ປ່າຕື່ມອີກກ່ອນ. ຕອນນີ້ເລາະຢາມກັບດັກໄກ່ປ່າທີ່ໃສ່ໄວ້ ໜ້ອຍຫຼັງ ບໍ່ຫຼາຍດອກ ສາມຫຼັງ. ລຸ້ນກັນທຸກຄົນ ໄດ້ບໍ່? ທຸກຄ່ຳແລ້ວ ເລີ່ມຄ່ຳແລ້ວ ຊິໄດ້ຢູ່ບໍ່?